ສະບາຍດີ ວັນພະຫັດທີ 7 ເນາະ ສິງຫາ ເຮົາຊິມາເບິ່ງວິທີຄິດໄລ່ດອກເບ້ຍ ມີສອງແບບເນາະ ແບບຟິກກັບແບບເດດລາຍເນາະ. ຄັນເວົ້າແບບທົດຖອຍກັບຄົງຄ່າເນາະ ຄົງຄ່າ ເຮົາຊິມາເບິ່ງຄິດໄລ່ແບບຄົງຄ່າໄດ້ແນວໃດເນາະ. ເຊັ່ນວ່າເຮົາມີວົງເງິນກູ້ສ່ຳນີ້ເນາະ ອັດຕາດອກເບ້ຍສ່ຳນີ້ ໄລຍະເວລາກໍ 10 ເດືອນເນາະ ຊຳລະເປັນງວດກໍ 10 ງວດ ເດືອນລະງວດ ສົມມຸດວ່າແນວນີ້ເນາະ. ວັນທີກູ້ຢືມກໍສ່ຳນີ້ເນາະ ເຮົາມີຂໍ້ມູນແນວນີ້ເນາະ ເຮົາຊິມາໄລ່ເບິ່ງເນາະ. ອັນນີ້ກໍແມ່ນສູດຄິດໄລ່ເນາະ. ຍອດຊຳລະກໍເງິນກູ້ບວກໃຫ້ ເງິນກູ້ຄູນໃຫ້ອັດຕາດອກເບ້ຍຄູນໃຫ້ໄລຍະເນາະ ໄລຍະຊຳລະເນາະ. ແລ້ວກໍຕົ້ນທຶນເດ້ ຄິດໄລ່ແນວໃດ ເງິນກູ້ຫານໃຫ້ໄລຍະຊຳລະ ດອກເບ້ຍເດ້ ກໍເອົາເງິນກູ້ຄູນໃຫ້ອັດຕາດອກເບ້ຍເນາະ ແລ້ວກໍລວມໃນງວດຊຳລະແຕ່ລະງວດ ກໍເອົາຕົ້ນທຶນບວກໃຫ້ດອກເບ້ຍເນາະ. ຕົ້ນທຶນເຮົາຈ່າຍເຂົາຫັ້ນແຫຼະເນາະ ຊຳລະຕົ້ນ ວ່າຈັ່ງຊີ້ຊະ ຊຳລະຕົ້ນທຶນ ຊຳລະດອກເບ້ຍເນາະ ແລ້ວກໍລວມໃນງວດ. ເອົາ ເຮົາຊິມາໄລ່ເບິ່ງກັນເນາະ ງວດທີໜຶ່ງເນາະ ສົມມຸດວ່າຈັ່ງຊີ້ເນາະ ເຮົາມີຈັ່ງຊີ້ ເອົາ ເຮົາຊິຟອແມັດເນາະ ໃຫ້ມັນເປັນງວດ ຟອແມັດເນາະ ເຮົາກໍມາເຂົ້າຄັສຕອມ ແລ້ວກະຫ້ອງເຈເນຣອລ ເຮົາກະຊິໃສ່ງວດ 0 ເນາະ. ເຮົາຊິພິມໃນເຄື່ອງໝາຍຄຳເວົ້າວ່າງວດເນາະ ງວດ ໂອເຄໄປເນາະ ກໍຊິເປັນງວດເນາະ. ໂອ້ ຫ້ອງນີ້ເຮົາອັນນັ້ນເນາະ ເນາະ ອັນນີ້ຄິດໄລ່ແບບຄົງຄ່າເນາະ ແບບຄົງຄ່າ ຄັນຊິເວົ້າແບບດອກເບ້ຍຟິກເນາະ ຟິກ ຄົງຄ່າ 10 ງວດເນາະ. ງວດທີ 10 ສົມມຸດວ່າຈັ່ງຊີ້ເນາະ ວັນທີຊຳລະເດ້ ເຮົາຊິເຮັດໄດ້ແນວໃດ ວັນທີຊຳລະ ເຮົາກໍໃຊ້ຟັງຊັນເຮັດເອົາເນາະ ແທນໃຫ້ ເຮົາກໍເທົ່າກັບເດດໂລດເນາະ ເດດຂອງຕົວນີ້ນີ້ນະເນາະ ເນາະ ເຢຍເນາະ ເຢຍກ່ອນ ມັນມີອັນນ່າ ສາມອາກິວເມັນເນາະ ເຢຍມັນເດເນາະ ຢູ່ໃນວົງເລັບເຢຍຂອງຕົວໃດຕົວນີ້ເນາະ. ເຮົາລັອກໄວ້ ບໍ່ລັອກກໍໄດ້ເນາະ ລັອກກໍໄດ້ ລັອກໄວ້ຊະ ຕັດວົງເລັບຂອງເຢຍ ແລ້ວກໍຄຳມາເນາະ ຈຸດນັ້ນແຫຼະ ຄຳມາເນາະ. ແລ້ວກໍມັນເດ້ ມັນຂອງຕົວນີ້ເນາະ ມັນຂອງຕົວນີ້ແຫຼະເນາະ. ລັອກໄວ້ອີກກໍໄດ້ ບໍ່ເປັນຫຍັງ ກໍໃຫ້ອັນນ່າ ມັນບວກເຂົ້າໄປໜຶ່ງເນາະ ເພາະວ່າເຮົາເລີ່ມ ສົມມຸດເລີ່ມກູ້ວັນທີ 1 ເດືອນ 1 ເນາະ ມັນຕ້ອງແມ່ນຊຳລະເປັນເດືອນ 2 ເນາະ ວັນທີ 1 ເດືອນ 2 ຈຶ່ງຊຳລະເນາະ ຂອງປີນັ້ນແຫຼະ. ແລ້ວກະເດ ເດຂອງຕົວໃດ ຕົວນີ້ເນາະ ລັອກໄວ້ອີກ ອັດວົງເລັບຂອງເດ ອັດວົງເລັບຂອງເດດເນາະ. ເນາະ ເຮົາກໍຊິໄດ້ວັນທີ ມັນຊິເປັນເດືອນ 2 ເນາະ ອັນນີ້ເຮົາຊິຟອແມັດມັນເນາະ ໃຫ້ມັນເອົາວັນທີຂຶ້ນກ່ອນກໍໄດ້ເນາະ ມັນຈຶ່ງຊິບໍ່ ເຮົາມັກແນວໃດເຮົາກໍຟອແມັດເອົາເນາະ ຄັສຕອມຄືເກົ່າຫັ້ນແຫຼະ ເຫັນບໍ່ ມັນຊິເປັນ MDYYY ເນາະ ເດືອນຂຶ້ນກ່ອນເນາະ ເຮົາກໍເອົາ D ຂຶ້ນກ່ອນ ບັດນີ້ເຮົາຢາກໄດ້ສອງໂຕ ເຮົາກໍ DD ຂີດລົບ MM YYYY ເນາະ ເອັນເຕີໄປ ຊິເປັນທີ 1 ເດືອນ 2 ເນາະ ຕົວນີ້ເຮົາກໍຊິເອົາເດດຂອງຕົວນີ້ເນາະ ເນາະ ເດດຂອງຕົວນີ້ເນາະ ລັອກເນາະ ແລ້ວກໍມັນຂອງຕົວນີ້ເນາະ ມັນຂອງຕົວນີ້ເນາະ ເຮົາບໍ່ລັອກກໍໄດ້ເນາະ ເຮົາຊິດຶງສູດເນາະ ແລ້ວກະເດຂອງຕົວນີ້ຄືເກົ່າເນາະ ຕົວນີ້ບໍ່ລັອກແລ້ວ ເຮົາຊິດຶງ ເພື່ອຊິໃຫ້ເຊວມັນໄຫຼລົງມາເລີຍໆເນາະ. ກົດ F4 ປົດເອົາລັອກອອກເນາະ ເອັນເຕີ ເວ ແມ່ນບໍ່? ມັນຊິເປັນເດືອນ 1 3 ຮອດວັນທີ 1 ເດືອນ 11 2025 ແມ່ນໝົດກຳນົດເນາະ ເນາະ. ເຮົາຊິຟອແມັດ ເຮົາຊິເອົາໂຕເຂັ້ມຊະ 12 ເນາະ. ເອົາມັນຕໍ່ກັນໄວ້ຊະ 12 ໂຕເຂັ້ມເນາະ. ບັດນີ້ເຮົາຢາກຮູ້ອັນນ່າ ຊຳລະຕົ້ນທຶນເທົ່າໃດເນາະ ກໍຄືຕາມສູດເຮົານີ້ແຫຼະເນາະ ເຮົາກໍເທົ່າກັບໂລດແຫຼະເນາະ. ຊຳລະຕົ້ນກໍຊິເອົາແມ່ນເງິນຕົວນີ້ເນາະ ຫານໃຫ້ ລັອກກ່ອນເນາະ ຫານໃຫ້ໄລຍະເນາະ ໄລຍະ 10 ງວດເນາະ ລັອກໄວ້ອີກເນາະ. ຊຳລະຕົ້ນມັນກໍຊິ ແຕ່ລະເດືອນ 500,000 500,000 ຕິເບາະເນາະ ກໍຊິແມ່ນແນວນີ້ເນາະ. ເຮົາຢືມ 5 ລ້ານໃນ 10 ເດືອນເນາະ ເນາະ ລວມເດ້ ລວມກໍສ່ຳເລີຍເນາະ. ເຮົາກໍດຶງມາເລີຍເນາະ ດຶງມາເລີຍ. ຕົວນີ້ເຮົາກໍດຶງເອົາຟອແມັດມັນມາເລີຍກໍໄດ້ເນາະ ແລ້ວຈຶ່ງລຶບຖິ້ມເນາະ. ໂອເຄ ຊຳລະດອກເດ້ ກໍຄືກັນເນາະ ເອົາຕົວນີ້ຄູນໃຫ້ດອກເບ້ຍເນາະ ຕາມສູດເນາະ ລັອກຄູນໃຫ້ຕົວນີ້ເນາະ ລັອກ ເຮົາຊິດຶງສູດເນາະ ດອກເບ້ຍກໍເດືອນລະ 100,000 ກີບ 100,000 ກີບເນາະ ເນາະ ລວມ 10 ເດືອນກໍ 1 ລ້ານເນາະ ບວກກັນ ລວມໜຶ່ງງວດກໍເອົາສອງອັນນີ້ບວກກັນເນາະ ບວກຕົວນີ້ກໍຊິໄດ້ແນວນີ້ເນາະ 600,000 ເດືອນໜຶ່ງຊຳລະເນາະ. ຍອດເຫຼືອໜີ້ເດ້ ເຮົາກໍເອົາຕົວນີ້ແຫຼະເນາະ ລົບໃຫ້ ລັອກກ່ອນເນາະ ລັອກກ່ອນ ລົບໃຫ້ຕົວນີ້ເນາະ ເນາະ ເຮົາບໍ່ລັອກຕົວນີ້ເນາະ ເຮົາຊິດຶງເນາະ ມັນເຫຼືອ ເຮົາຈ່າຍໄປແລ້ວ 500,000 ມັນກໍຊິເຫຼືອຢູ່ 4 ລ້ານ 5 ເນາະ ແມ່ນບໍ່? ຕົວນີ້ເດ້ ເຮົາກໍເອົາຕົວນີ້ມາລົບໃຫ້ ເຮົາຊຳລະໄປອີກແລ້ວເນາະ ແລ້ວກໍດຶງສູນລົງມາເນາະ ສູນລົງມາ ເຫັນບໍ່? ເດືອນສຸດທ້າຍມັນກໍຊິເປັນສູນເນາະ ຖືວ່າເຮົາໝົດໜີ້ເນາະ. ອັນນີ້ແມ່ນວິທີອັນນ່າ ຄິດໄລ່ແບບຄົງຄ່າດອກເບ້ຍຟິກເນາະ. ບັດນີ້ມັນຊິບໍ່ມີຟິກເດ້ ບັດນີ້ມັນກໍຊິເປັນອັນນ່າ ແບບທົດຖອຍເນາະ. ບັດນີ້ເນາະ ເຮົາຊິທົດຖອຍ ເຮົາຊິກັອບປີ້ເອົາຟອແມັດຕົວນີ້ມາເລີຍເນາະ. ເຮົາມາເພສ ໂອ້ ໄປເພສແວລູບໍ່ໄດ້ເນາະ ເພສແນວນີ້ເນາະ ມັນຈຶ່ງຊິໄດ້ເນາະ. ເອົາໄດ້ແນວນີ້ແຫຼະເນາະ. ບັດນີ້ເຮົາກໍຊິມາເບິ່ງວົງເງິນກູ້ ເຮົາຊິເອົາຟອແມັດຕົວນີ້ມາກ່ອນເນາະ. ກັອບປີ້ມາໃສ່ນີ້ກ່ອນ ຊິເອົາຟອແມັດມາເນາະ. ເຮົາຊິລຶບນີ້ຖິ້ມແລ້ວ ເຮົາຊິເຮັດໃໝ່ເນາະ. ຕົວນີ້ເດ້ ເຮົາຊິໄລ່ ມັນກໍຊິແຕກຕ່າງກັນໄປເນາະ ແຕ່ຕາລາງມັນກໍຊິມີວົງເງິນກູ້ນຳເນາະ ເພື່ອເຮົາຢາກໃຫ້ມັນເຫັນໂຊເນາະ ຫຼືວ່າເຮົາຊິເອົາຢູ່ນີ້ເລີຍກໍໄດ້ເນາະ. ແຕ່ເຮົາຢາກໃຫ້ມັນໂຊເຫັນຢູ່ນີ້ວ່າມັນຖອຍໄດ້ແນວໃດດອກເນາະ ເນາະ ແລ້ວເຮົາຈຶ່ງມາປຽບທຽບກັນຟິກກັບຖອຍເນາະ. ຟິກກັບຖອຍເນາະ ເຮົາຈຶ່ງຊິມາປຽບກັນເນາະ. ບັດນີ້ວົງເງິນກູ້ເນາະ ເຮົາກໍເທົ່າກັບຕົວນີ້ເລີຍເນາະ ເນາະ ເອັນເຕີເນາະ. ຊຳລະຕົ້ນເທົ່າໃດເນາະ ເຮົາກັອບເອົາຕົວນີ້ມາເລີຍກໍໄດ້ເນາະ. ເອົາມາພັດເລີຍເນາະ ເອົາສູດມັນມາເນາະ ຕົວນີ້ເຮົາກໍກັອບມາເລີຍເນາະ. ມັນຊິຖອຍແນວໃດເນາະ ລວມໃນງວດເຮົາກໍເອົາຕົວນີ້ເນາະ. ລວມໃນງວດກ່ອນ ອັນນັ້ນຈຶ່ງຂຽນສູດໃໝ່ເນາະ ເນາະ ເຮົາກໍຊິໄດ້ແນວນີ້ເນາະ. ໃນກໍລະນີນີ້ມັນຊິຖອຍໄດ້ແນວໃດເນາະ ຍອດເຫຼືອໜີ້ເດ້ ເຮົາກໍຊິເອົາເທົ່າກັບໂຕຢູ່ນີ້ແຫຼະເນາະ ລົບຕົ້ນທຶນເນາະ ເຮົາໄດ້ຕົວນີ້ແລ້ວ ເຮົາເອົາຕົວນີ້ເທົ່າກັບຕົວນີ້ອີກເນາະ ເພື່ອເຮົາຊິມາຄິດໄລ່ດອກເດ້ເນາະ ເນາະ. ສະນັ້ນຕົ້ນມັນນີ້ເນາະ ຕົ້ນມັນຊິຟິກໄວ້ເນາະ ຕົ້ນມັນຊິຟິກໄວ້ 10 ງວດເນາະ. ດອກເດ້ ດອກມັນຊິບໍ່ຄືເກົ່າເດ້ບັດນີ້ເນາະ ເຮົາກໍເອົາຕົວນີ້ເນາະ ເນາະ ຄູນໃຫ້ ມັນຖອຍເດ້ ຖອຍດອກເຂົາເອີ້ນເນາະ ຖອຍດອກ ຄູນໃຫ້ຕົວນີ້ເນາະ ລັອກ ເຫັນບໍ່? 100,000 ກໍຊິເປັນ 90 ເນາະ ລົງມາເລື້ອຍໆ. ຕົວນີ້ເຮົາກໍດຶງມາເລີຍເນາະ ເນາະ 4,500,000 ຕົວນີ້ເດ້ ລວມໃນງວດມັນກໍສອງອັນບວກກັນເນາະ ເຮົາກໍດຶງມາສູດມາເລີຍເນາະ ເຫັນບໍ່? ຕົ້ນມັນກໍ 500,000 ຢູ່ ແຕ່ດອກມັນກໍຊິຖອຍ 590,000 ເນາະ ເນາະ. ຕົວນີ້ເຮົາດຶງລົງມາເນາະ ເຮົາຊິເອົາຕົວນີ້ເທົ່າກັບຕົວນີ້ເນາະ 4,500,000 ຕົ້ນທຶນເຮົາມັນຖອຍເນາະ ເຫຼືອ 4,000,000 ເຫັນບໍ່? ດອກເຮົາມັນກໍຊິໄລ່ຕ່ຳລົງມາ ຕ່ຳລົງມາເນາະ ເນາະ ເຫັນບໍ່? ຮອດເດືອນສຸດທ້າຍກໍສູນຄືກັນເນາະ. ບັດເວລາເຮົາມາເບິ່ງຕົວນີ້ເນາະ 1,000,000 ມັນຊິຫຼຸດເປັນປະມານ 40 ປາຍເປີເຊັນ 45 ສົມມຸດວ່າຈັ່ງຊີ້ເນາະ ຫຼື 50 ເກືອບ 50 ເນາະ. ຖືວ່າດອກຕົວນີ້ ຄັນວ່າຄິດໄລ່ແບບຖອຍນະເນາະ ມັນຊິຖືກອັດຕາຢູ່ປະມານ 1 ຈຸດປາຍເປີເຊັນເນາະ. ຕົວນີ້ມັນ 2 ເດ້ ຟິກໄວ້ເນາະ ຟິກດອກໄວ້. ຕົວນີ້ກໍຊິ ເຫັນບໍ່? ດອກເຮົາເສຍມີແຕ່ 550,000 10 ເດືອນ ຕົວນີ້ 10 ເດືອນເສຍ 1,000,000 ເນາະ ເນາະ. ຄັນເຮົາຢາກຮູ້ເປີເຊັນ ເຮົາກໍເອົາຕົວນີ້ຫານໃຫ້ຕົວນີ້ເນາະ ມັນຖືກຢູ່ຈັກເປີເຊັນ. ສົມມຸດວ່າ ເອົາ ມັນຊິເປັນສູນ ເອົາຕົວນີ້ຫານໃຫ້ຕົວນີ້ກໍໄດ້ເນາະ ບໍ່ມີບັນຫາເນາະ. ເອົາຕົວໃດນະ ມັນ 1.8 ນະ 1 ຈຸດເທົ່າໃດ ເຮົາກໍຊິເຮັດເປັນເປີເຊັນເນາະ ເປັນເປີເຊັນ ເປີເຊັນເນາະ ຫຼືວ່າມັນເປັນສູນ ເປັນ 1.8 ເນາະ ອັນນີ້ມັນເປັນເປີເຊັນເນາະ ປະມານອັນນ່າ ຢູ່ໃນນີ້ນະ ສົມມຸດວ່າເອົາຕົວນີ້ຫານຊະ ມັນຈຶ່ງຊິເຫັນງ່າຍເນາະ. ຕົວນີ້ຫານໃຫ້ຕົວນີ້ເນາະ ມັນຈຶ່ງຊິເຫັນງ່າຍ ປຽບທຽບເນາະ ເນາະ ເຫັນບໍ່? 55 ເປີເຊັນເນາະ 55 ເປີເຊັນຂອງໃນ 100 ຕົວນີ້ນະ. ສົມມຸດຕົວນີ້ 100 ເປີເຊັນ 2 ເປີເຊັນເນາະ 100 ຕົວນີ້ມັນຖືກ 55 ເປີເຊັນເນາະ ເນາະ ປະມານນີ້ແຫຼະເນາະ. ແຕ່ຄັນໄລ່ເປັນອັນນັ້ນ ແບບຈຸດແບບຫຍັງ ເຮົາກະແບບມັນຊິຖືກເທົ່າໃດ ມັນກະ 1 ຈຸດປາຍເນາະ 1 ຈຸດປາຍ ເຄິ່ງໜຶ່ງຂອງຕົວນີ້ນະ ຄັນວ່າເກືອບກາຍເຄິ່ງໄປໜ້ອຍໜຶ່ງນະ 1 ຈຸດປາຍ ຄືວ່າເຮັດຕົວນີ້ຫານຕົວນີ້ແຫຼະເນາະ. ແຕ່ເຮົາຊິມາເບິ່ງກັນທຽບໃສ່ເປີເຊັນເນາະ ມັນກະຊິ ຕົວນີ້ 2 ເປີເຊັນນີ້ເທົ່າກັບ 100 ເນາະ ແລະ ຕົວນີ້ 55 ເປີເຊັນຊິເທົ່າເທົ່າໃດເນາະ ສົມມຸດວ່າຈັ່ງຊີ້ເນາະ ກໍບໍ່ມີບັນຫາເນາະ. ເຮົາຢາກຮູ້ວ່າເປັນເປີເຊັນເນາະ 2 ເປີເຊັນນີ້ເທົ່າກັບ 100 ເປີເຊັນເນາະ ສົມມຸດວ່າເນາະ 2 ເປີເຊັນເທົ່າກັບ 100 55 ເປີເຊັນນີ້ ເຮົາກໍເອົາເທົ່າກັບ ບໍ່ຂຽນຢູ່ລຸ່ມເຮົາຊະ ເທົ່າກັບ 55 ເນາະ 55 ຄູນໃຫ້ 2 ເນາະ ແລ້ວກໍຫານໃຫ້ 100 ເນາະ ສົມມຸດວ່າຈັ່ງຊີ້ນະ ເນາະ ມັນ 1.1 ເປີເຊັນໜຶ່ງເນາະ ເຫັນບໍ່? ມັນໂຕນກັນຫຼາຍເນາະ 1.1 ເປີເຊັນເດ້ນີ້ ເຮັດເປັນເປີເຊັນເນາະ ເນາະ 110 ເປີເຊັນ ກໍຖືວ່າເປັນ ຄັນໄລ່ເປັນເປີເຊັນກໍ 1.1 ເນາະ 1.1 ເນາະ. ຄັນເຮົາເອົາເປັນຕົວເລກບໍ່ເປັນເປີເຊັນເນາະ ເຮົາເອົາເປັນເຈເນຣໍ ມັນກໍຊິບອກວ່າ 1 ຈຸດປາຍນີ້ແຫຼະ 1.1 ເນາະ. ອັນນີ້ເປັນຕົວເລກເນາະ 1.1 ເປີເຊັນນັ້ນແຫຼະ ຄວາມໝາຍ ເພາະວ່າມັນຄູນ 100 ຫານ 100 ນີ້ເນາະ ມັນຄູນໃຫ້ 100 ຫານໃຫ້ເນາະ ມັນກໍເຫຼືອເປີເຊັນຄືເກົ່າຫັ້ນແຫຼະ ແຕ່ວ່າເຮົາເຮັດເປັນຕົວເລກ ແບບເຮົາຢາກຮູ້ວ່າມັນຖືກອັດຕາເທົ່າໃດເນາະ ເນາະ. ອັນນີ້ແມ່ນວິທີຄິດໄລ່ດອກເບ້ຍຂອງທາງທະນາຄານ ເພິ່ນກຳນົດມາສອງແບບ ສົມມຸດວ່າຈັ່ງຊີ້ເນາະ ກໍມີແຕ່ສອງແບບນີ້ແຫຼະເນາະ ວິທີຄິດໄລ່ແບບຖອຍກັບແບບຟິກເນາະ ແບບຄົງຄ່າກັບແບບບໍ່ຄົງຄ່າແຫຼະ ແບບທົດຖອຍເນາະ. ດອກເຮົາມັນຈະຖອຍລົງເນາະ ຖອຍລົງ ຕົວນີ້ມັນຈະຟິກໄວ້ຄືເກົ່າເນາະ ເຫັນບໍ່? ຄັນເຮົາໄປກູ້ທະນາຄານ ເຮົາກໍຕ້ອງຮູ້ວ່າເພິ່ນໄລ່ແນວໃດເນາະ ແມ່ນບໍ່? ສົມມຸດວ່າໄປກູ້ ໄລ່ແບບຖອຍບໍ່ ຄືຟິກດອກເບ້ຍ ສົມມຸດວ່າເຮົາໄປດາວລົດດາວລາງເນາະ ເຮົາກໍຮູ້ແລ້ວເພິ່ນຟິກເນາະ ຟິກນີ້ເອົາເທົ່າໃດ? ຄັນເອົາ 2% ນີ້ມັນກໍໜັກເນາະ ສົມມຸດວ່າເນາະ. ສະນັ້ນຖອຍເອົາ ແຕ່ເພິ່ນຊິບໍ່ຖອຍ ບໍ່ໄລ່ແບບຖອຍເນາະ ເພິ່ນຊິໄລ່ແບບຟິກ ອາດຈະຫຼຸດເປັນ 1.5% ຫຼື 1% 1.1 ຄືເຮົາໄລ່ຈັ່ງຊີ້ເນາະ. ອາດຈະຕໍ່ລອງກັນແນວນັ້ນໄດ້ເນາະ. ເນາະ ເວລາເຮົາໄປຊື້ເຄື່ອງດອກເຄື່ອງດາວ ເຮົາໄລ່ເປີເຊັນເດ້ເນາະ. ຄັນຟິກນີ້ແຈບເລີຍ ບໍ່ແມ່ນແຈບແລ້ວ ມັນກໍໜັກໂພດເນາະ ມັນໜັກ. ຄັນວ່າ ສົມມຸດວ່າເພິ່ນເອົາສອງສາມເນາະ ຂາຍດອກຂາຍອີ່ຫຍັງກໍຢ່າເນາະ ເຮົາໄປດາວໄປຫຍັງ ສົມມຸດວ່າ ໂອ້ ດອກເບ້ຍ 3 ນີ້ ເຈົ້າໄລ່ດອກເບ້ຍຖອຍຂ້ອຍໄດ້ບໍ່ ສົມມຸດວ່າ ຕົ້ນທຶນມັນຟິກຢູ່ແລ້ວເນາະ. ຄັນເພິ່ນວ່າຖອຍດອກເບ້ຍໄດ້ ເພິ່ນຊິໄລ່ໃຫ້ແຕ່ 3 ກໍເອົາ 3 ມັນກໍຊິຖືກປະມານ 1.5 ເນາະ 1.4 ໄປຈັ່ງຊີ້ເນາະ ເຫັນບໍ່? ກໍຖືວ່າເຮົາເອົາໄດ້ເນາະ ອັນເຮົາເຕັມໃຈເດ້ເນາະ. ແຕ່ຄັນຟິກ 3 ນີ້ກໍຢາກແຈບເດ້ເນາະ ມັນໜັກໂພດເດ້ເນາະ ແມ່ນບໍ່? ວິທີມັນກໍມີສອງແບບນັ້ນນີ້ເນາະ. ເອົາໄປປະຍຸກໄປໃຊ້ໃນວຽກງານເນາະ ໄປໄດ້ເຮັດກ່ຽວກັບຫຍັງເນາະ. ແລະຜູ້ເຮົາບໍ່ໄດ້ເຮັດວຽກ ສົມມຸດເຮົາໄປຊື້ ເຮົາເຮັດແນວໃໝ່ເນາະ ເຮົາກໍຕ້ອງຮູ້ອັນນີ້ໄວ້ວ່າ ໂອ້ ເພິ່ນໄລ່ແນວໃດດອກເບ້ຍເນາະ. ເຮົາກໍຮູ້ ເຮົາກໍມາຄຳນວນໄດ້ເນາະ. ໂອ້ ມັນເໝາະສົມບໍ່ເໝາະສົມຫັ້ນແຫຼະ ກໍວ່າກັນໄປຕາມນັ້ນເນາະ. ເອົາ ໂອເຄ.